ປະ ມື້ນີ້ມາອາບນ້ຳມື້ນີ້ ຍ້າຍມາແຕ່ສວນໃນ ມາຢູ່ສວນບ້ານ. ໂອ້ ເບິ່ງຫົນທາງລົງພຸ້ນ ຄ້ອຍນັ້ນກໍໄດ້ ແຕ່ຈະແມ່ນສວນໃຜບໍ່ຈັກ ແຕ່ວ່າໝ່ອງກາງນີ້ມັນເປັນຫ້ວຍ ທີ່ເຮົາຍ່າງມາແຕ່ພຸ້ນ ນີ້ທາງເຮົາມາ ນີ້ທາງລົງຫ້ວຍຊິປະມານນີ້ແຫຼະນີ້ ກໍຊິສູງກໍບໍ່ສູງ ຊິຊັນກໍບໍ່ຊັນ ພໍດີຍ່າງມ່ວນ ຍັງບໍ່ໄກດອກ ໝ່ອງເຮົາຊິໄປອາບນ້ຳ ສອງມື້ອາບເທື່ອໜຶ່ງ. ບາງຄົນກໍຊິຖາມເນາະ ເປັນຫຍັງຄືວ່າສອງມື້ອາບເທື່ອໜຶ່ງ? ເອົ້າ ຄັນອາບຫຼາຍນ້ຳມັນກໍເບິດແລ້ວເວີຍ ຄົນອື່ນເຂົາກໍບໍ່ໄດ້ອາບແລ້ວ. ສອງມື້ ບາງທີກໍສາມມື້ອາບເທື່ອໜຶ່ງ ແບ່ງປັນນ້ຳໃຈກັນເນາະ. ນີ້ກໍຂອງຫົວໜ້າເພິ່ນເດ້ນີ້ ນີ້ ມີຢູ່ໝາກກະເພກະໄດ ມາສອງຄົນມື້ນີ້ ອອກມາອາບນ້ຳກ່ອນໝູ່. ໄປ ໃຫ້ລູກກັບເມຍເກັບກາເຟຖ້າກ່ອນ ບໍ່ໄດ້ແລ້ວນີ້ ອັນນີ້ ອັນເມຍວ່າ ເຈົ້າອາບນ້ຳເດ້ເຮີ້ຍ ເຈົ້າບໍ່ອາບນີ້ ໂອ້ຍ ຂ້ອຍໃຫ້ນອນໃກ້ແລ້ວວ່າຊັ້ນ. ຫ້ວຍ ເປັນຫຍັງ? ຫ້ວຍ ຈັກເປັນຫຍັງແຫຼະ ມັນຈັກສົ້ມຈັກເຄັມ ບໍ່ຈັກໝິ່ນຈັກຫຍັງ ສອງປີວ່າຊັ້ນ. ຫ້ວຍ ແລ້ວກໍພາໄປອາບແລ້ວວ່າຊັ້ນ ພາໄປອາບແລ້ວລາວວ່າ ບໍ່ໄຫວເດ້ແນວນີ້. ແຕ່ວ່າສາມມື້ອາບເທື່ອໜຶ່ງ ສອງມື້ອາບເທື່ອໜຶ່ງເດ້. ມາຮອດເດ້ ເດ້ກົກໄມ້ໂຕນີ້ ອາບຫຼາຍມັນກໍບໍ່ໄດ້ ອາບຫຼາຍນ້ຳມັນຊິເບິດ. ພຸ້ນ ພຸ້ນ ແລ້ວກໍພໍ່ເຖົ້າເພິ່ນພຸ້ນ ເອົາພໍ່ເຖົ້າກໍໄດ້ ຫາບຄູ່ມື້ດອກ ເອົາພໍ່ເຖົ້າຫັ້ນ. ໂອ້ ເຖົ້າແຕ່ຊື່ເດ້ຫັ້ນເດີ ຢ່າງອື່ນຍັງດີລະເດ້ ຊິບອກຫັ້ນເດີ. ຢ່າມາລໍ້ຫຼິ້ນກັບເພິ່ນເດີ ອັນຊິບອກ ມາກະຖືບໂລກເດ້ຫັ້ນ. ເຈົ້າໄດ້ລິ້ມລອງລົດຊາດ ເຈົ້າຊິຮູ້ສຶກ ຂ້ອຍຊິບອກ. ນີ້ເດ້ ໝ່ອງເຮົາຊິມາອາບນ້ຳ ບໍ່ແມ່ນວ່າຢ້ານນ້ຳເບິດໃດ ມັນໜາວ ສອງມື້ອາບເທື່ອໜຶ່ງ. ນີ້ ນ້ຳກິນກໍຢູ່ນີ້ແຫຼະ ນ້ຳອາບກໍຢູ່ນີ້. ຖ້າເຮົາຊິເອົາໄປກິນ ເຮົາກໍເອົາໄປຕົ້ມກ່ອນ ຕົ້ມໃຫ້ນ້ຳມັນສຸກສະອາດດີ ເຮົາຈະກິນໄດ້. ໂອ້ຍ ເອົາສ່ຳນີ້ກ່ອນ ດຽວອາບນ້ຳກ່ອນ.